ສະແດງໂຕກ່ອນເລີຍວ່າລາວນີ້ຜູ້ໜຶ່ງແຫຼະ ແຕ່ເຮົາກະບໍ່ໄດ້ລົບຫຼູ່ລາວດອກເນາະພີ່ນ້ອງ. ນັ້ນກະເປັນສະໄຕຂອງລາວ ເປັນບຸກຄະລິກຂອງລາວເນາະ ແຕ່ເຮົາກະໄດ້ເບິ່ງໄດ້ຊົມເນາະ ຖ້າລາວກ້າຢືນຢັນ ກ້າກາຣັນຕີປານນີ້ນີ້ ຮາກໄມ້ຂອງລາວນີ້ອາດຊິສັກສິດ ຫຼືວ່າດີແທ້ພີ່ນ້ອງເອີຍເນາະ. ຮາກໄມ້ຂອງຕູ້ກ້ອນນີ້ໄດ໋ ຜູ້ໃດທີ່ຊົມ ຫຼືວ່າເບິ່ງຄລິບຂອງຕູ້ຄຳຢູ່ເນາະ ທີ່ປ່ວຍ ຫຼືວ່າເປັນໂລກທີ່ເຮົາເວົ້າມານີ້ ຢາກລອງ ຢາກເອົາມາກິນລອງເບິ່ງ ໃຫ້ເອົານຳຕູ້ກ້ອນມາກິນລອງເບິ່ງພີ່ນ້ອງເອີຍເນາະ ຈະໄດ້ຮູ້ວ່າລາວໂມ້ຫຼືບໍ່ໂມ້ພີ່ນ້ອງເອີຍ. ເອົາ ໂມ້ບໍ່ໂມ້ ໄປເບິ່ງໄປຊົມນຳກັນຄລິບນີ້. Let's go ຕູ້ກ້ອນຂີ້ໂມ້ ຫຼືບໍ່ຂີ້ໂມ້ ໄປເບິ່ງຄລິບນີ້ນຳກັນ. ກັບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ເອົ້າ ລ່າສຸດພີ່ນ້ອງ ບໍ່ກີ່ຊົ່ວໂມງເນາະ ໄດ້ເຫັນທາງຢູທູບຊ່ອງໜຶ່ງເນາະ ຫຼືວ່າທາງຊ່ອງພໍ່ແຝດນ້ອຍພີ່ນ້ອງ ທີ່ວ່າເພິ່ນໄປອັບເດດເນາະ ອັບເດດຕູ້ກ້ອນພີ່ນ້ອງ ແລ້ວກໍເຫັນຫຼາຍໆຊ່ອງເອົາລົງພີ່ນ້ອງ ຕູ້ກ້ອນຮັບສະໝັກເມຍໃໝ່ອາຍຸ 20 ຂຶ້ນໄປວ່າຊັ້ນພີ່ນ້ອງ ແລະລາວວ່າ ບໍ່ວ່າຢູ່ໃກ້ຢູ່ໄກ ໂທມາຫາລາວ ລາວວ່າພີ່ນ້ອງ ແຖວນີ້ວ່າເຂົາຮູ້ຈັກແລ້ວລາວວ່າ ຢູ່ທາງອື່ນທາງໄກພຸ້ນແຫຼະ ທາງໃຕ້ເຊກອງເຊກື ຫຼວງພະບາງບໍ ເພິ່ນວ່າເນາະພີ່ນ້ອງ. ເປີດພັດລົມກ່ອນເດີ ແລະແລ້ວກະໂທຈິງພີ່ນ້ອງ ຕູ້ກ້ອນນີ້ລາວເປັນໝໍພື້ນເມືອງ ເອີຍ ໝໍພື້ນບ້ານພີ່ນ້ອງ ໝໍພື້ນບ້ານ ໝໍຮາກໄມ້ ໝໍຮາກໄມ້ ໝໍຮາກຢາ ລາວປົວຄົນທີ່ເປັນເບົາຫວານ ຫຼືວ່າເປັນຕັບ ໂລກຕັບ ໂລກໄຕ ອີ່ຫຍັງນີ້ແຫຼະພີ່ນ້ອງ ໝາກໄຂ່ຫຼັງອີ່ຫຍັງແລ້ວແຕ່ເນາະ. ເອົາສູດ ເອົາຮາກໄມ້ຂ້ອຍໄປກິນ ບໍ່ດີບໍ່ເຊົາ ຂ້ອຍຄືນທຸກບາດ ທຸກກີບ ທຸກສະຕາງ ລາວວ່າພີ່ນ້ອງ. ເລື່ອງນີ້ທຸກຄົນເຊື່ອບໍ່ເນາະ FC ຄິດວ່າຕູ້ກ້ອນເປັນໝໍຮາກໄມ້ຮາກຢາ ໝໍພື້ນບ້ານ ເກັ່ງຈິງແທ້ບໍ່ພີ່ນ້ອງເອີຍເນາະ. ຈາກການທີ່ເຮົາໄດ້ເບິ່ງ ຫຼືວ່າຕູ້ຄຳໄດ້ເບິ່ງຄລິບລາວນີ້ເນາະ ທີ່ລາວຄຸຍໂທລະສັບນີ້ພີ່ນ້ອງ ຕູ້ຄຳກໍບໍ່ໄດ້ວ່າລາວດອກ ກໍແລ້ວແຕ່ສິດຂອງໃຜມັນເນາະ ແຕ່ວ່າມັນເຂົ້າຂ່າຍກັບ FC ຄອມເມັນມາວ່າ ຕູ້ກ້ອນຂີ້ໂມ້ພີ່ນ້ອງເອີຍເນາະ. ເພາະວ່າລາວຮັບໂທລະສັບປຸບ ລາວຊິເວົ້າເລີຍວ່າ ເອົ້າ ຂ້ອຍຮູ້ຈັກເບິດ ຢູ່ໃສຂ້ອຍຮູ້ ຄືລາວຕ້ອງສະເໜີໂຕ ແລະລາວກໍຕ້ອງແບບວ່າສະແດງໂຕກ່ອນເລີຍວ່າລາວນີ້ຜູ້ໜຶ່ງແຫຼະ ແຕ່ເຮົາກະບໍ່ໄດ້ລົບຫຼູ່ລາວດອກເນາະພີ່ນ້ອງ ນັ້ນກະເປັນສະໄຕຂອງລາວ ເປັນບຸກຄະລິກຂອງລາວເນາະ ແຕ່ເຮົາກະໄດ້ເບິ່ງໄດ້ຊົມເນາະ ຖ້າລາວກ້າຢືນຢັນ ກ້າກາຣັນຕີປານນີ້ນີ້ ຮາກໄມ້ຂອງລາວນີ້ອາດຊິສັກສິດ ຫຼືວ່າດີແທ້ພີ່ນ້ອງເອີຍເນາະ. ຮາກໄມ້ຂອງຕູ້ກ້ອນນີ້ໄດ໋ ຜູ້ໃດທີ່ຊົມ ຫຼືວ່າເບິ່ງຄລິບຂອງຕູ້ຄຳຢູ່ເນາະ ທີ່ປ່ວຍ ຫຼືວ່າເປັນໂລກທີ່ເຮົາເວົ້າມານີ້ ຢາກລອງ ຢາກເອົາມາກິນລອງເບິ່ງ ໃຫ້ເອົານຳຕູ້ກ້ອນມາກິນລອງເບິ່ງພີ່ນ້ອງເອີຍເນາະ ຈະໄດ້ຮູ້ວ່າລາວໂມ້ຫຼືບໍ່ໂມ້ພີ່ນ້ອງເອີຍ. ເອົ້າ ໂມ້ບໍ່ໂມ້ ໄປເບິ່ງໄປຊົມນຳກັນຄລິບນີ້ເນາະ. ສ່ວນຄລິບທີ່ວ່າລາວເປີດສະໝັກເມຍໃໝ່ສາວສ່ຳນ້ອຍ 20 ຂຶ້ນໄປເນີ້ຍ ດຽວເຮົາຈັ່ງໄປຟັງນຳກັນ ລາວວ່າຈັ່ງໃດເນາະພີ່ນ້ອງເນາະ. ສຳລັບຄລິບນີ້ກໍໄປເບິ່ງໄປຊົມນຳກັນ. ກ່ອນໄປກະຂໍບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດຊັບສະໄຄຣບ໌ໃຫ້ຕູ້ຄຳ ຂໍບຸນຂອບຄຸນຫຼາຍໆເນາະ. ຄຳໃດບໍ່ເໝາະສົມ ບໍ່ຖືກບໍ່ຄວນ ຕູ້ຄຳກາບຂໍໂທດຂໍອະໄພນຳຫຼາຍໆເນາະ ຜິດຖືກວ່າກັນໄປ ຕັກເຕືອນກັນໄດ້. ໄປພີ່ນ້ອງ ລຸຍ Let's go ຕູ້ກ້ອນຂີ້ໂມ້ ຫຼືບໍ່ຂີ້ໂມ້ ໄປເບິ່ງຄລິບນີ້ນຳກັນ. ໃນໂຮງໝໍແລ້ວເຂົາໄປໃສ່ນ້ຳໃສ່ຫຍັງ ມັນໄລ່ສານພິດສານອີ່ຫຍັງມັນອອກເບິດ ແລ້ວກໍແມ່ນເຂົ້ານ້ຳນ້ຳປາຫຍັງກິນບໍ່ໄດ້. ແລ້ວແມ່ນວ່າມີແຕ່ຮາກ ຮາກອອກ. ໂອ້ ທຳມະດາແລ້ວ. ເພາະວ່າມັນທາງກົ້ນມັນບໍ່ອອກເລີຍເນາະ ມັນຕ້ອງອອກທາງປາກ. ແມ່ນໆ. ແລ້ວບາດນີ້ກໍແມ່ນ ແບບວ່າດີມາແລ້ວ ໄດ້ເປັນສີ່ຫ້າມື້ມາແລ້ວ ແມ່ນວ່າໄດ້ອອກ. ອັນໂຕນີ້ມັນກ່ຽວແກ່ໂຕນີ້ລະ ມັນທາດກະລົ້ມພ້ອມໃດ໋ ໝາກກະຫຼັງນີ້. ແມ່ນ ໜ້າຈະແມ່ນ. ເວົ້າຄວາມຂີ້ດຽດລະງາຍ ອັນ ຄັນຊິຄຶດໃສ່ແມ່ຍິງນີ້ ບໍ່ເຫັນຈັກດີໂລດແຫຼະ ໝໍນີ້. ແລ້ວບາດນີ້ມີເບົາຫວານພ້ອມອີກ. ປະໂທ້ ຈະມາຫຼາຍພະຍາດແທ້ ເບົາຫວານຂ້ອຍກໍປົວໄດ້ຢູ່. ມັນຂຶ້ນຫຼາຍເດ້ ມັນ ແລະເລື່ອງເບົາຫວານນີ້ເປັນຈັ່ງຊີ້ເດີ ອັນເລື່ອງອັນ ມັນຕ່າງຫາກໄດ໋ເດີ ບໍ່ແມ່ນວ່າຊິປົວ ບໍ່ແມ່ນຊິປົວລວມໄປໂລດໃດ໋. ແລະສົມມຸດວ່າປົວນີ້ ປົວໃຫ້ມັນເຊົາໄປໂຕໜຶ່ງສາກ່ອນ ຈັ່ງປົວໂຕໜຶ່ງໄປເດີ. ອໍ ບໍ່ແມ່ນວ່າ ຄັນເບົາຫວານນີ້ເທົ່າໃດ ເບົາຫວານນະ ຕາເອົາເທົ່າໃດ? ເບົາຫວານນີ້ກໍສາມໝໍຄືກັນ ຫາກແຕ່ວ່າເລື່ອງຮາກໄມ້ທີ່ວ່າຂ້ອຍສົ່ງໄປໃຫ້ຫັ້ນນະ ໃຫ້ເຈົ້າເອົາອັນແມັດນະ ມາຄືບເບິ່ງ ມັນຕົກຢູ່ໄດ້ຊ່ຳໃດ ມັນຄືບໜຶ່ງນະ ມັນ 20 ບໍ່ ຫຼື 18 19 ກໍບອກຂ້ອຍມານີ້ ຂ້ອຍຊິເອົາໄມ້ອັນ ເອົາໄມ້ແມັດນັ້ນແທກຊະກ່ອນ ເອົາຄືບໃດ໋. ເອົາຄືບໄດ້ເລີຍບໍ່? ຄືບລາວຫັ້ນແຫຼະ ຄືບລາວນະ ມາຕັດຮາກໄມ້ນີ້ໃສ່ເປັນຄືບນະ. ອໍ ແລະບາດນີ້ແຫຼະ ກຳໃຫ້ລາວກຳອີກ ບາດນີ້ກຳໄມ້ນັ້ນ ກຳໄມ້ນັ້ນມັນ ແລະເອົາແມັດນັ້ນມາແທກເບິ່ງໄມ້ນັ້ນ ມັນໄດ້ຈັກເຊັນ ແລະມັນມີຢູ່ສາມກຳ ອັນຮາກໄມ້ປົວເບົາຫວານອັນນີ້ນັ້ນ. ບາດນີ້ແຫຼະເອົາກະບັ້ງໄມ້ອັນ ໄມ້ໄຜ່ບ້ານເຮົານີ້ນະ ໄມ້ໄຜ່ບ້ານໄຜ່ປ່າກໍໄດ້ ປະມານມັນພໍດີລົມມັນ ລາວກຳມັນເດ້ ເຂົ້າໃຈບໍ່? ແລ້ວບາດນີ້ແຫຼະເອົາໄມ້ອັນທີ່ວ່າລາວ ຮາກໄມ້ຂ້ອຍນະ ເອົາໃສ່ກະບັ້ງຫັ້ນບາດນີ້ແຫຼະ. ແລ້ວໃຫ້ເດັກນ້ອຍອາຍຸບໍ່ເຖິງ 12 ປີມາຍ່ຽວໃສ່ກະບັ້ງໃຫ້ມັນເຕັມແຕ່ລະບັ້ງສາມບັ້ງນັ້ນ ເຂົ້າໃຈບໍ່ແຫຼະ? ແລ້ວໄປລາມບາດນີ້ ລາມກະບັ້ງອັນນັ້ນ ລາມອັນຍ່ຽວນັ້ນ ໃສ່ກັນກັບຮາກໄມ້ນັ້ນ ລາມຈົນຍ່ຽວນັ້ນແຫ້ງບາດນີ້ ມັນເຂົ້າຮາກໄມ້ເບິດເລີຍເດ້ ຍ່ຽວໝໍນັ້ນນັ້ນ. ແມ່ຍິງກໍຕາມ ຜູ້ຊາຍກໍຢ່າ ຫາກໃຫ້ໄດ້ສາມບັ້ງ ແລ້ວເອົາມາຕາກໝອກ ຕາກແດດ ເຈັດໝອກເຈັດແດດ ມາຕົ້ມກິນໄດ້ສາມອັນກຳລາວນັ້ນ ຄັນບໍ່ເຊົາຂ້ອຍຊິສົ່ງເບິດທຸກກີບ. ຄັນເບົາຫວານຫວາ? ເບົາຫວານອັນນີ້ນັ້ນ ຂ້ອຍເວົ້າແຈ້ງໃຫ້ຟັງນີ້ແຫຼະ. ຜູ້ຍິງກໍໄດ້ ຜູ້ຊາຍກໍໄດ້ເນາະ. ໄດ້ເບິດ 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 ບໍ່ເລືອກ ບໍ່ເລືອກໜ້າວ່າຜູ້ໃດເປັນ ແມ່ນເຊົາໂລດ. ຂ້ອຍເວົ້າແຈ້ງແລ້ວ ຫາກຫຼາຍຄົນນັ້ນ ເດັກນ້ອຍເນາະ. ເດັກນ້ອຍອາຍຸບໍ່ເຖິງ 15 ອັນ 12 ປີນະ ອາຍຸຫວ່າງ 8 ປີລົງມານະ. ຄັນສູງສຸດກໍໃຫ້ມັນໄດ້ແຕ່ 12 ຂ້ອຍເອົາໃຫ້ກິນ. ລາງຄົນນະ ຂ້ອຍບອກ ຂ້ອຍເວົ້າແນວນັ້ນແຫຼະ ບາດນີ້ລະບໍ່ຫານກິນ ຂີ້ດຽດຍ່ຽວ. ອາໂກຍ ຂ້ອຍນະບໍ່ເວົ້າ ຄັນວ່າເວົ້າຈ້າຖືກຜີ ອັນເທວະດາຢູ່ຟັງຄວາມໝາຍ ຂີ້ຂ້ອຍກໍຍັງຊິກິນ ຄັນມັນເຊົາ. ເຈົ້າເດ້ ຂ້ອຍໄດ໋ ອັນນີ້ໄດ໋ ບໍ່ໄດ້ແຕ່ວ່າຍ່ຽວນັ້ນ ຂີ້ຂ້ອຍກໍຍັງຊິກິນ. ອ້າວ ອີ່ຫຼີໄດ໋ຂ້ອຍນີ້ ເອົາຊີວິດເຮົາໄວ້ ໄວ້ຊິຂີ້ດຽດອີກ. ໂອ້ຍ ເຊົາໆ ມັນບໍ່ຢາກເຊົາອັນນັ້ນນະ. ບ້ານພໍ່ຢູ່ໃສ? ບ້ານກຸດແຂ້ ເມືອງເຊໂນ ແຂວງສະຫວັນນະເຂດນີ້ໄດ໋. ອໍ ຍາຫຼານຢູ່ໃສເນາະ? ຢູ່ວຽງຈັນນີ້ນະ. ໂອ້ຍ ວຽງຈັນມັນຊິໄກພຽງໃດ ໄປມື້ໜຶ່ງກໍຮອດ. ຂ້ອຍກໍເຄີຍໄປຢູ່ ຂ້ອຍກາຍຮອດວຽງຈັນໄດ໋ ຂ້ອຍໄປນະ ໄດ້ຮອດຊຽງຂວາງ ຫຼວງພະບາງພຸ້ນໃດ໋. ບໍ່ໄດ້ເວົ້າໃດ໋ ລູກຮັກ ລູກສາວຂ້ອຍຢູ່ບໍ່ແກ້ວ ເປັນອັນຄູສອນຢູ່ຫັ້ນ. ອັນຕ້ອງປົວພາຍຫຼັງກ່ອນເນາະ. ຕ້ອງປົວ ຊິປົວນີ້ ອັນປົວເບົາຫວານກ່ອນກໍໄດ້ ແລ້ວແຕ່ໝູ່ເຈົ້າ. ໝູ່ເຈົ້າວ່າຢາກປົວເບົາຫວານກ່ອນກໍປົວເບົາຫວານ ກໍຊິປົວຂະຫຼັງກ່ອນກໍປົວຂະຫຼັງ ຫາກແຕ່ບໍ່ປົວໃຫ້ມັນເຊົາໂຕໜຶ່ງກ່ອນ ຈັ່ງໄດ້ປົວໂຕໜຶ່ງໃດ໋. ຊິເອົາພ້ອມກັນນີ້ມັນບໍ່ໄດ້. ເທິງຮ້ອງເທິງລຳກໍຊິເວົ້າ. ດຽວນີ້ຫັ້ນນະ ໄຂ້ຫຼັງຫັ້ນມັນໜັກໂພດແລ້ວດຽວນີ້. ໂຕນັ້ນແຫຼະ ໂຕມັນໜັກກ່ອນນັ້ນແຫຼະ ໂຕນັ້ນແຫຼະກ່ອນ. ເພາະວ່າມັນເດືອນໜຶ່ງນີ້ມັນເຂົ້າໂຮງໝໍນີ້ປະມານສາມເທື່ອ. ປາດໂທ້ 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 ໂພດໂທ້ ໂອ້ຍ ໂອ້ຍ ສິ້ນເປືອງຫຼາຍໂພດແລ້ວ ຮີບ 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 ຮີບ. ດຽວນີ້ອັນ ເອົາອັນ ມັນກິນນະ ມັນກິນອີ່ຫຍັງ ເຂົ້າໄປແລ້ວມັນໄຂ່ຫຼັງບໍ່ເຮັດວຽກເດ້ ມັນຕ້ອງ ໂຍ ທຳມະດາແລ້ວ. ໄປໂຮງໝໍ. ໄປໂຮງໝໍ ບັດນີ້ເອົາໂຕນັ້ນນັ້ນມາ ເອົາຢາເອົາຫຍັງມາເພີ່ມພູນມັນແຫຼະ ຈັກເລັກຈັກໜ້ອຍມັນບັດຟື້ນຄືນ ນັ້ນແຫຼະ ຈັ່ງວ່ານັ້ນ. ດຽວນີ້ນັ້ນ ໃຫ້ໂລດ ເອົາເບີນິດຂ້ອຍນີ້ ເອົາເບີນິດຂ້ອຍນີ້ ແລ້ວມາຂໍເປັນເພື່ອນກັນ ແລ້ວຂ້ອຍຊິຝາກໄປໃຫ້ດອກ. ບໍ່ຍາກດອກ ອໍລິຊິດມັນມີຢູ່ໃນເຊໂນນີ້ ວົງວຽນເຊໂນນີ້ ຝາກໄປໄດ້ເບິດ ຮອດຊະ ຄັນຝາກໄປໄກນະ ຂ້ອຍລົງສະຫວັນ ຝາກໄປສະຫະລັດບໍ ກຸງເທບບໍນີ້ ຕ່າງປະເທດລະໄດ້ລົງສະຫວັນພຸ້ນ ຝາກຢູ່ສະຫວັນ. ຄັນວ່າໃນເມືອງລາວເຮົານີ້ ຢາກແຂວງໃດກໍຕາມ ເມືອງບ້ານໃດກໍຢ່າ ແມ່ນຝາກໃນເຊໂນ ຮອດປັບ ບໍ່ເກີນ ວຽງຈັນນີ້ບໍ່ເກີນ 2 ຄືນ ຮອດໂລດ. ບາງເທື່ອກໍຄືນໜຶ່ງ. ອໍລິຊິດເຊໂນນີ້ນະ ຢູ່ວົງວຽນເຊໂນນີ້ ບໍ່ໄດ້ຍາກ ຍາກໄປສັງ ມາໂລດ. ແປວ່າໄດ້ອັນນັ້ນ ເອົາເບີນິດເບີລາຍກັນໄດ້ເດີ ໂຕນີ້ເດີ ມັນຈັ່ງໄດ້ ມັນຈັ່ງຝາກສະບາຍ. ໂອເຄ ໂອເຄ. ກໍເບີມືຖືເຮົານີ້ມັນຍາກ ເຫັນບໍ່ ເຂົາຝາກກາເຟມາໃຫ້ຂ້ອຍຕີກັບເລີຍເດ້ ຜູ້ເຈົ້າອັນກາເຟໂທມາບອກກັນເຊົ້ານີ້ ຕີກັບແລ້ວ ຈະຫາຍ ຕີກໍຕີແລ້ວວ່າ ຊິຝາກໃໝ່ ລາວເອົາເບີນິດຂ້ອຍເລີຍເດ້. ແມ່ນແລ້ວ ເອົາໂລດເບີນິດຂ້ອຍ ຂ້ອຍຊິຮັບເປັນເພື່ອນໂລດ. ສົ່ງມາໂລດເດີ. ເບີຂ້ອຍນັ້ນພໍ່ຄຳກ້ອນ ອັນເບີນິດຂ້ອຍນະພໍ່ຄຳກ້ອນ ບໍ່ມີອັນນາມສະກຸນຫຍັງດອກ ເຈົ້າສົ່ງມາໂລດ. ເປັນພາສາລາວເນາະ. ພາສາລາວ ພໍ່ຄຳກ້ອນ. ພໍ່ຄຳກ້ອນເນາະ. ແມ່ນໆໆ ສົ່ງມາໂລດ. ຫວ່າງເຊົ້ານີ້ຂ້ອຍກໍຮັບເປັນເພື່ອນສອງສາມແລ້ວໃດ໋ ກໍຢາກໄດ້ຢານີ້ແຫຼະ ບໍ່ມີແນວອື່ນດອກ ຢານີ້ສ່ວນຫຼາຍຢານີ້ເບິດ ກັບຖາມເລື່ອງລູກເລື່ອງເມຍຂ້ອຍແດ່ ເປັນຫຍັງຈັ່ງປະ ຈັ່ງຊັ້ນຈັ່ງຊີ້ ກໍຫຼາຍຢ່າງ. ອໍ ຊີ້ດອກ. ໂອເຄ ໂອເຄ. ເຈົ້າ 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 ຂອບໃຈຫຼາຍ. ບໍ່ແມ່ນວ່າຂີ້ຄຸຍໃສ່ອ້າຍໃສ່ນ້ອງໃສ່ບ້ານໃສ່ເມືອງດອກ ຜູ້ທີ່ໂທມານັ້ນ ຄັນ ຈະໄດ້ມາ ຄັນວ່າແນວໃດແນວໜຶ່ງ ອັນຄືວ່າໝາກຂະລັງ ຕັບ ເບົາຫວານ. ເອົ້າ ມາອີກແລ້ວ. ຂ້ອຍສົ່ງຄືນ ຂອງຂ້ອຍຜ່ານມາແລ້ວເດ້. ກໍບໍ່ດີເນາະ. ຜູ້ໃໝ່ອີກບັດນີ້ 668 ນີ້. ອາໂລ. ສະບາຍດີ ຢູ່ໃສເນາະ? ເຈົ້າ ຢູ່ໃນເຮືອນນີ້ແຫຼະ. ເຮັດແນວໃດເນາະ? ຂໍໂທດເດີ ຢູ່ໃສເຈົ້າ? ຢູ່ເຊກອງພີ້ນາ ຄືເຫັນໄປເຫັນລົງລາຍນີ້ໂທໃສ່. ໂທ ຢູ່ເຊກອງ ຂ້ອຍກໍລືມຫຼາຍຄົນຢູ່ເດ້ ຢູ່ເຊກອງ. ຜູ້ຍິງກໍມີໄດ໋ ແມ່ແກ້ວຫັ້ນ ແມ່ແກ້ວຢູ່ເຊກອງຫັ້ນ. ຮູ້ຈັກບໍ່ແມ່? ເປັນໃດທຸກຄົນ ຢູ່ມຸມເກົ່າມຸມເດີມເນາະ ຫ້ອງຕູ້ຄຳເອງ. ຫຼັງຈາກທີ່ໄດ້ເບິ່ງໄດ້ຊົມ ຄິດວ່າຕູ້ກ້ອນເນີ້ຍຂີ້ໂມ້ບໍ່ ຫຼືວ່າຈິງບໍ່ເນາະ? ໂຕນີ້ກໍອາດຊິມີສ່ວນ ພີ່ນ້ອງເນາະ ບາງເທື່ອລາວກໍອາດຈະສຶກສາຮ່ຳຮຽນຮາກໄມ້ພື້ນເມືອງ ພື້ນບ້ານເນາະ ພື້ນເມືອງບໍ່ແມ່ນ ພີ່ນ້ອງເນາະ ໂຮງໝໍ ອາດຊິເປັນຮາກໄມ້ພື້ນບ້ານ ໝໍພື້ນບ້ານ ທີ່ວ່າຮັກສາຕາມແບບສະໄໝໂບລານເນາະ ກິນຮາກໄມ້ຮາກຢາ ຮັກສາພາຍໃນ ອີ່ຫຍັງປະມານນີ້ເນາະ ກໍດີເຊົາກັນຫຼາຍ. ຜູ້ໃດກິນຖືກກໍເຊົາ ຜູ້ໃດບໍ່ຖືກກໍບໍ່ເຊົາ ແລະ ມັນກໍຢູ່ທີ່ບຸນວາສະໜາ ແລະ ກຳຄືກັນ ພີ່ນ້ອງເອີຍເນາະ. ອັນນີ້ກໍໄດ້ເກີດແກ່ເຈັບຕາຍຢູ່ກັນໝົດທຸກຄົນ ເກີດມາເພື່ອຕາຍ ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍຂໍຈົບຄລິບ ຝາກໄວ້ສ່ຳນີ້ແຫຼະເນາະ. ຂໍຂອບບຸນຂອບຄຸນ FC ທີ່ເຂົ້າມາເບິ່ງມາຊົມ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ. ແລະ ທີ່ສຳຄັນຢ່າລືມເດີພີ່ນ້ອງເດີເນາະ ຝາກອີກຊ່ອງໜຶ່ງແດ່ພີ່ນ້ອງ ຊ່ອງໃໝ່ເນາະ ສາວກຶມປັນສຸກ ພີ່ນ້ອງເອີຍ. ເປັນຊ່ອງໃໝ່ຂອງເພິ່ນ ຊ່ອງເກົ່າຂອງເພິ່ນກະຮູ້ສຶກວ່າມັນສ້າງລາຍໄດ້ບໍ່ໄດ້ເນາະ ກໍເລີຍສ້າງຊ່ອງໃໝ່ພີ່ນ້ອງ ສາວກຶມປັນສຸກ ພີ່ນ້ອງເນາະ. ເຂົ້າໄປຕິດຕາມຮັບຊົມໃຫ້ເພິ່ນແດ່ ກົດໄລ ກົດແຊ ກົດຕິດຕາມໃຫ້ເດີເນາະ. ສຳລັບຕູ້ຄຳກໍຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບ.